ສະບາຍດີທຸກຄົນເນາະ. ມື້ນີ້ເຮົາ ນີ້ເຮົາໄດ້ເຕົ່າມາສອງໂຕ. ມື້ນີ້ເຮົາເຂົ້າປ່າ ບໍ່ແມ່ນ. ໂອເຄ ນີ້ ດຽວນີ້ເຮົາເອົາໄປປ່ອຍເຮົາເນາະ ເອົາໄປປ່ອຍຄືນສູ່ທຳມະຊາດ. ກໍຫາຕຳເລທີ່ມັນເໝາະໆ ຄົນທີ່ບໍ່ຄ່ອຍເຂົ້າເຖິງຈະນີ້ເນາະ ໄປປ່ອຍ. ມີສອງໂຕເນາະ ເປັນເຕົ່າເດືອຍເນາະ ເປັນເຕົ່າທີ່ຫາໄດ້ທົ່ວໄປໃນບ້ານເຮົາຢູ່ແລ້ວເນາະ. ໂອ້ ມັນກໍກັນສັ່ນໜ້ອຍໜຶ່ງເນາະ. ມີໂຕ ມີຢູ່ປະມານ 3 ໂລ 2-3 ໂລເນາະ. ນີ້ ກໍຊື້ຕໍ່ມາຈາກຊາວບ້ານອີກເທື່ອໜຶ່ງ ແລ້ວກັບໄປປ່ອຍຄືນສູ່ທຳມະຊາດເນາະ. ໂອເຄ ຢ່າໃຫ້ຄົນຈັບໄດ້ເດີ. ພະຍາຍາມຫຼົບຊ່ອນໄດ້ເລີຍ. ໂອເຄ ກໍຈະປະມານນີ້ເນາະ. ເຕົ່ານີ້ກໍໃກ້ສູນພັນເຕັມທົນແລ້ວ ເຕັມທົນແລ້ວ. ພະຍາຍາມຮັກສາກັນເນາະ. ວັນນີ້ຂ້າງໜ້ານີ້ກໍຝົນຊິຕົກຢູ່ແລ້ວ.